ສະບາຍດີ ສະບາຍດີທຸກທ່ານ. ມື້ນີ້ຂໍຖືໂອກາດມາອະທິບາຍຄຳສັບທີ່ມີມາໃນທຳມະບົດຂໍ້ທີ 31 ເຊິ່ງຂ້າພະເຈົ້າໄດ້ນຳສະເໜີລົງໃນຢູທູບເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ເປັນມື້ພິເສດ ນຳສະເໜີທຳມະບົດໄປແລ້ວ ກໍຫາເອົາຄຳສັບມາອະທິບາຍຕື່ມອີກ ເພື່ອເປັນການສົ່ງເສີມໃຫ້ແກ່ຜູ້ຮຽນພາສາອັງກິດ. Delight ແປວ່າຍິນດີ. ເຮົາເຫັນຢູ່ໃນບົດເນາະ, ບົດທຳມະບົດ. Delight in heedfulness ປະມານນັ້ນເນາະ. Earnestness ບາງທີກໍອ່ານວ່າເອຍ ບາງທີກໍອ່ານວ່າເອີ earnestness ແປວ່າຄວາມບໍ່ປະໝາດ ຄືກັນກັບ heedfulness ເນາະ. Heedfulness ກໍແປວ່າຄວາມບໍ່ປະໝາດ. Mindfulness ແປວ່າສະຕິ, ຄວາມມີສະຕິ ຫຼື ຄວາມບໍ່ປະໝາດນັ້ນເອງ. Negligence ຄວາມບໍ່ປະໝາດ ບໍ່ແມ່ນ ຄວາມປະໝາດ ຄວາມບໍ່ໃສ່ໃຈ. Fetters Fetters ແປວ່າສັງໂຍດ, ສັງໂຍດໝາຍເຖິງເຄື່ອງຮ້ອຍຮັດກິເລດທີ່ເຮັດໃຫ້ສັດຂ້ອງຢູ່ ຫຼືວ່າເຄື່ອງຜູກມັດຈິດຂອງສັດໂລກໄວ້ກັບກອງທຸກ. ຄຳອະທິບາຍ ດັ່ງເຮົາເຫັນຢູ່ໃນທຳມະບົດຂໍ້ທີ 31 ເນາະ. ໂຕນີ້ແມ່ນອາຈານເອົານຳມາອະທິບາຍຕື່ມວ່າ ຄຳວ່າສັງໂຍດຫັ້ນມັນມີຈັກປະການ. ເຮົາເຄີຍໄດ້ຍິນເລື້ອຍ ສັງໂຍດ ສັງໂຍດ ລະສັງໂຍດເທົ່ານັ້ນ ລະສັງໂຍດເທົ່ານີ້. ສັງໂຍດທັງໝົດມີຢູ່ 10 ປະການ. ເພິ່ນແບ່ງອອກເປັນສອງ ສັງໂຍດເບື້ອງຕ່ຳ ແລະ ສັງໂຍດເບື້ອງສູງ. ພາສາອັງກິດວ່າ lower fetters, higher fetters. ໂອເຄ ສັງໂຍດເບື້ອງຕ່ຳມີຢູ່ຫ້າ ມີສັກກາຍະທິດຖິເປັນຕົ້ນ. ສັກກາຍະທິດຖິ ພາສາອັງກິດວ່າ identity view, self delusion ຄວາມເຫັນຜິດວ່າເປັນຕົວເປັນຕົນ, ຄວາມຍຶດຕິດຮ່າງກາຍ ແລະ ຈິດໃຈນີ້ວ່າແມ່ນຕົວເຮົາ ຫຼືວ່າຂອງເຮົາ, ທັງໆທີ່ວ່າມັນເປັນພຽງແຕ່ອົງປະກອບຂອງທາດສີ່ຂັນຫ້າເທົ່ານັ້ນເອງ. ເຮົາຕິດຢູ່ໃນສິ່ງທີ່ວ່າເປັນຕົວເຮົາຂອງເຮົານີ້ ເພິ່ນເອີ້ນວ່າສັກກາຍະທິດຖິ, ເຮົາລະບໍ່ໄດ້ ເຮົາກໍຈຶ່ງໄປບໍ່ເຖິງເນາະ, ເຮົາຕິດຂ້ອງຢູ່. ສັງໂຍດຂໍ້ທີສອງ ເພິ່ນເອີ້ນວ່າວິຈິກິດສາ. ວິຈິກິດສາກໍຄື skeptical doubt ໝາຍເຖິງຄວາມລັງເລໃຈ, ຄວາມສົງໄສໃນພະລັດຕະນະໄຕ, ໃນຄຳສັ່ງສອນຂອງພຸດທະເຈົ້າ ແລະ ກົດແຫ່ງກຳຕ່າງໆ. ເຮົາສົງໄສນີ້ ສົງໄສແນວໃດ? ສົງໄສວ່າພະລັດຕະນະໄຕນີ້ມີຄຸນແທ້ບໍ່? ພະພຸດ ພະທຳ ພະສົງນີ້ດີແທ້ບໍ່? ຫຍັງ ຄຳສັ່ງສອນຂອງພຸດທະເຈົ້ານີ້ດີແທ້ບໍ່? ກົດແຫ່ງກຳມີແທ້ບໍ່? ນີ້ຄືຄວາມສົງໄສ. ເປັນຫຍັງເຮົາຈຶ່ງສົງໄສ? ເຮົາບໍ່ທັນໄດ້ຄຳຕອບດ້ວຍຕົວຂອງເຮົາເອງ, ເຮົາກໍເລີຍສົງໄສເນາະ. ນີ້ເພິ່ນເອີ້ນວ່າວິຈິກິດສາ. ຂໍ້ທີສາມ ສັງໂຍດຂໍ້ທີສາມທີ່ເຮັດໃຫ້ສັດຕິດຂ້ອງຢູ່ໃນໂລກອັນນີ້ ສີລັບພັດຕະປະລາມາສ cling to rites and rituals ໝາຍເຖິງການຍຶດຕິດຢູ່ໃນພິທີກຳຕ່າງໆ. ຄວາມໝາຍໃນພາສາລາວວ່າ ການລູບຄຳ ຫຼືວ່າຄວາມລູບຄຳສິລະວັດ. ມັນບໍ່ແມ່ນສິລະວັດຢູ່ໃນງານເດ້. ໝາຍຄວາມວ່າເຮົາຫັ້ນໄປຕິດຂ້ອງຢູ່ໃນສິນ ຢູ່ໃນວັດ ຢູ່ໃນພົດ ໃນວິທີການປະຕິບັດ ພຶດຕິກຳຕ່າງໆເນາະ. ໃນວົງເລັບເພິ່ນອະທິບາຍເອົາໄວ້ ຄຳວ່າສິວັດ ສິລະວັດ ແມ່ນຫຍັງ? ໝາຍເຖິງສິນພົດຕ່າງໆນະເນາະ. ຄວາມຍຶດຕິດຢູ່ໃນພິທີກຳ ຫຼື ກົດເກນພາຍນອກ ໂດຍຫຼົງຄິດວ່າ ເວລາເຮົາເຮັດສິ່ງນີ້ແລ້ວ ເຮົາພົ້ນທຸກໄດ້ ໂດຍຂາດຄວາມເຂົ້າໃຈຢ່າງຖືກຕ້ອງ. ຕົວຢ່າງ ເຮົາໄປບວງສວງອັນນັ້ນ ບວງສວງອັນນີ້, ເຮົາໄປເຊື່ອສິ່ງນັ້ນ ໄປເຊື່ອສິ່ງນີ້, ເຮົາໄປເຮັດພິທີກຳນັ້ນ ພິທີກຳນີ້ ນີ້ກໍເປັນຕົກຢູ່ໃນສີລັບພັດຕະປະລາມາດ. ພະໂສດາບັນເພິ່ນລະໄດ້ເດັດຂາດໃນເລື່ອງນີ້. ເພິ່ນບູຊາຕັ້ງແຕ່ພະລັດຕະນະໄຕ, ເພິ່ນບໍ່ໄດ້ໄປບວງສວງໃຜເນາະ. ກາມະລາຄະ ຖ້າລະສາມຢ່າງເບື້ອງຕົ້ນໄປເມື່ອກີ້ນີ້ ເປັນໂສດາບັນໄດ້ແລ້ວນະ. ບັດນີ້ກາມະລາຄະນີ້ ກາມະລາຄະກໍເປັນສັງໂຍດຄືກັນ. ໝາຍເຖິງຄວາມພໍໃຈໃນກາມະຄຸນ, ຄວາມກຳໜັດ ຫຼື ຄວາມເພິ່ງພໍໃຈໃນຮູບ, ໃນສຽງ, ໃນກິ່ນ, ໃນລົດ, ສຳຜັດຕ່າງໆ. ເປັນສິ່ງທີ່ພະສະກິທາຄາມີຈະຕ້ອງລະ. ພະສະກິທາຄາມີ ພະໂສດາບັນນີ້ລະໄດ້ສາມຢ່າງເບື້ອງຕົ້ນ, ພະສະກິທາຄານີ້ສາມຢ່າງກໍລະໄດ້, ແຕ່ວ່າສີ່ກັບຫ້ານີ້ລະໄດ້ ໝາຍຄວາມວ່າລະບໍ່ໄດ້ສິ້ນເຊີງ, ແຕ່ວ່າເບົາບາງລົງຢູ່ໃນສະກິທາຄາ ໝາຍເຖິງພະອະລິຍະບຸກຄົນຂັ້ນທີສອງ ກາມະລາຄະ. ປະຕິຄະ ຄວາມຂຸ່ນເຄືອງໃຈ, ຄວາມຂັດຂ້ອງໃຈ, ຂີນຫູຂີນຕາ, ເຂົາເຮັດຫຍັງເຮົາກະຫງຸດຫງິດ, ເຮົາພະຍາບາດ, ເຮົາຄຽດ, ເຮົາບໍ່ພໍໃຈໃນສິ່ງທີ່ຄົນອື່ນເຮັດທີ່ບໍ່ຖືກຕ້ອງຕາມກິເລດຂອງເຮົານີ້. ພາສາບາລີເພິ່ນເອີ້ນວ່າປະຕິຄະ, ພາສາອັງກິດວ່າ ill will ຫຼືວ່າ resentment, ເຮົາບໍ່ພໍໃຈ. ອັນນີ້ແມ່ນສັງໂຍດເບື້ອງຕ່ຳ ທີ່ມີໜຶ່ງຫາຫ້າ, ໜຶ່ງຫາສາມ ພະໂສດາບັນລະໄດ້. ບາດນີ້ໜຶ່ງຫາຫ້າ ພະສະກິທາຄາລະໄດ້ສາມ ແລ້ວກະສີ່ຫາຫ້າເພິ່ນລະໄດ້ເບົາລົງ, ເບົາບາງລົງເກືອບໝົດເນາະ. ແຕ່ວ່າພະອະນາຄາລະໄດ້ເບິດຫ້າ, ລະໄດ້ເບິດຫ້າ, ພະອະນາຄາ ອະລິຍະບຸກຄົນຂັ້ນທີສາມ ລະໄດ້ເບິດຫ້າເບື້ອງຕ່ຳ. ບາດນີ້ເຂົ້າໄປເບິ່ງສັງໂຍດເບື້ອງສູງ higher fetters ເປັນສິ່ງທີ່ຜູກມັດຢ່າງລະອຽດຂຶ້ນໄປກວ່າເກົ່າ, ເຊັ່ນ ໄປຍຶດຕິດໃນຮູບໂລກ ແລະ ອະຮູບໂລກ ຢູ່ໃນຂັ້ນຊານ ຮູບປະຊານ ອະຮູບປະຊານເນາະ. ເວລາຝຶກສະມາທິໄປ ໄປຕິດຢູ່ໃນຮູບປະພົມ ອະຮູບພົມ ແບບນີ້ເປັນຕົ້ນ ເປັນສະພາວະຂອງຊານທີ່ນິ່ງຂຶ້ນໄປ ກໍເປັນສັງໂຍດຄືກັນ. ສ່ວນໃຫຍ່ແມ່ນພວກທີ່ໄປຕິດຢູ່ໃນຊານ ຕິດຢູ່ໃນຄວາມສະຫງົບ ຕິດຢູ່ໃນຮູບປະພົມ ອະຮູບປະພົມ ຮູບໂລກ ອະຮູບໂລກ ອັນນີ້ເປັນຕົ້ນ. ພາສາບາລີເພິ່ນວ່າ ຮູປາລາຄະ lust for material existence ຄວາມຕິດໃຈຢູ່ໃນຮູບປະພົບ ຄວາມພໍໃຈໃນອາລົມທີ່ເກີດຂຶ້ນຈາກຮູບຊານ ຫຼື ຄວາມປາດຖະໜາທີ່ຈະໄດ້ເກີດໃນຮູບພົບ ອັນນີ້ເປັນຕົ້ນ. ພວກໄດ້ຊານໄດ້ນີ້ໄປຕິດ ກໍເປັນສັງໂຍດຄືກັນ. ຂໍ້ທີເຈັດ ອະຮູປາລາຄະ ພາສາອັງກິດວ່າ lust for immaterial existence ຄວາມພໍໃຈໃນອະຮູບພົບ ໝາຍເຖິງຄວາມພໍໃຈໃນອາລົມອັນເກີດຈາກອະຮູບຊານ ຫຼື ຄວາມປາດຖະໜາຈະໄດ້ໄປເກີດໃນອະຮູບພົບເຫຼົ່ານີ້ເປັນຕົ້ນ. ບາດນີ້ມານະ ມີມານະ ມານະນີ້ບໍ່ຕ້ອງໄປເວົ້າເຖິງຊານເຖິງຫຍັງດອກ ການຖືຕົວຖືຕົນຢູ່ໃນໂລກອັນນີ້ແມ່ນຄືກັນ ໄປຕິດຢູ່ໃນມານະທິດຖິ ຄວາມຖືຕົວ ຄວາມປຽບທຽບຕົນເອງກັບຜູ້ອື່ນ ວ່າເຮົາດີກວ່າເຂົາ ເຮົາທໍ່ກັນກັບເຂົາ ເຮົາດ້ອຍກວ່າເຂົານີ້ ລັກສະນະແນວນີ້ກໍເປັນສັງໂຍດ ສິ່ງທີ່ຈະເຮັດໃຫ້ຕິດຂ້ອງຄືກັນເນາະ. ພາສາອັງກິດວ່າ conceit, pride. ໂອເຄ ອຸດທັດຈະ ຄວາມຟຸ້ງສ້ານ ຄວາມທີ່ຈິດໃຈຍັງມີຄວາມຫວັ່ນໄຫວຢູ່ ຫຼືວ່າຟຸ້ງສ້ານຢ່າງລະອຽດນະ ເຂົາເອີ້ນວ່າອຸດທັດຈະ ພາສາອັງກິດວ່າ restlessness, agitation. ໂອເຄ ຂໍ້ທີ 10 ອະວິດຊາ ໂອ້ ໂຕນີ້ຫົວໂປມັນກໍເປັນສັງໂຍດຄືກັນ ອະວິດຊາ ignorance ຄວາມບໍ່ຮູ້ຕາມຄວາມເປັນຈິງ ຄວາມບໍ່ຮູ້ໃນອະລິຍະສັດສີ່ ເຊິ່ງເປັນຮາກເຫງົ້າຂອງກິເລດທັງປວງ. ໝາຍເຫດ ສັງໂຍດ ໝາຍເຫດ ຜູ້ທີ່ລະສັງໂຍດສາມຂໍ້ທຳອິດໄດ້ເປັນໂສດາບັນ ແລະ ຜູ້ທີ່ລະສັງໂຍດໄດ້ສາມຂໍ້ທຳອິດ ແລະກໍສີ່ກັບຫ້າເບົາບາງລົງ ເປັນສະກິທາຄາ, ແຕ່ຜູ້ທີ່ລະໄດ້ຫ້າອັນເອີ້ນວ່າພະອະນາຄາ, ຜູ້ລະໄດ້ 10 ອັນເອີ້ນວ່າອະລະຫັນເນາະ. ອັນນີ້ອາຈານນຳມາສະເໜີ. ບັດນີ້ຢູ່ໃນບົດມັນຈະມີ meditation object ຫຼືວ່າ the object of meditation ເອີ້ນວ່າອາລົມກຳມະຖານ. ອາລົມກຳມະຖານນີ້ແມ່ນຫຍັງ? ໝາຍເຖິງຄຳແນະນຳທີ່ພະພຸດທະເຈົ້າມອບໃຫ້ແກ່ພິກສຸໃຫ້ໄປປະຕິບັດ. ຕົວຢ່າງເຊັ່ນ ກຳມະຖານ 40 ຫ້ອງ ໃຫ້ພິຈາລະນາອະສຸພະເປັນຕົ້ນ ຫຼືວ່າເພິ່ນໃຫ້ກຳນົດລົມຫາຍໃຈເປັນຕົ້ນນີ້ນະ. ນີ້ກໍເອີ້ນວ່າອາລົມຂອງກຳມະຖານ ໝາຍເຖິງສິ່ງທີ່ຈະນຳໄປພິຈາລະນາໃຫ້ເກີດສະມາທິ ໃຫ້ຖືເອົາເປັນຄຳບໍລິກຳກໍໄດ້ ຖືເອົາເປັນຄຳທີ່ລະນຶກເຖິງ ຖືເອົາເປັນຄຳທີ່ຈະນຳມາເພັ່ງພິນິດນີ້ ແມ່ນວິທີຂອງການຝຶກກຳມະຖານ ເພິ່ນເອີ້ນວ່າອາລົມກຳມະຖານ ຫຼືວ່າ the object of meditation. ຫຼືວ່າ meditation object. ໂອເຄ radiance ເຮົາເຫັນນະເນາະ ເພິ່ນແຜ່ລັດສະໝີ ເພິ່ນເປັ່ງລັດສະໝີໄປ radiance ຕົວຢ່າງເຊັ່ນ he transmitted his radiance and appeared to the bhikkhu. Magga insight ມັກຄະເປັນພາສາບາລີ insight ແປວ່າ knowledge ຫຼືວ່າຍານ ກໍໝາຍເຖິງວິປັດສະນາມັກເນາະ ວິປັດສະນາຍານ. Arahatship ແປວ່າຄວາມເປັນພະອະລະຫັນ ຄືການຫຼຸດພົ້ນແລ້ວ. ໃນນີ້ມີຄຳວ່າ arahat ບວກກັບ ship arahat ເປັນພາສາບາລີ ship ເປັນພາສາອັງກິດ. ນີ້ແຫຼະຄືຄຳສັບທີ່ມີມາໃນທຳມະບົດຂໍ້ທີ 31 ຈຶ່ງຂໍນຳສະເໜີໃຫ້ພວກທ່ານໄດ້ຮັບຊາບ. ຫວັງຢ່າງຍິ່ງວ່າຄົງຈະເກີດປະໂຫຍດໃນການຮຽນຮູ້ພາສາອັງກິດ. ຂໍຍຸຕິການສະເໜີໄວ້ພຽງເທົ່ານີ້. ຂໍໃຫ້ທຸກທ່ານໂຊກດີ. ຈະເລີນພອນ.